ສະບາຍດີເນາະ. ວິດີໂອນີ້ເນາະ ເໝາະສຳລັບຜູ້ທີ່ຈະຂຽນພາສາຈີນ ຫຼື ຜູ້ທີ່ຢາກຂຽນພາສາຈີນເນາະ ວ່າການເອີ້ນວ່າການຂີດເນາະ ຂີດຂຽນພາສາຈີນແຕ່ລະອັນແຕ່ລະອັນນັ້ນ ເຂົາຮ້ອງຈັ່ງໃດເປັນພາສາຈີນເນາະ. ອັນນີ້ເປັນພື້ນຖານສຸດໆ ຖ້າສົມມຸດເຈົ້າໄປຮຽນນຳຄົນຈີນ ເຂົາຈະບອກວ່າ ຂຽນຈັ່ງຊີ້ ຊື່ແນວນີ້ ຂຽນຈັ່ງຊີ້ ຊື່ແນວນີ້ເນາະ. ອັນນີ້ອາຈານຂຽນທັງໝົດ 21 ເນາະ 21 ຂີດເນາະ ທີ່ຄວນຮູ້ເນາະ 21 ຂີດ. ຖ້າເຈົ້າຈື່ວ່າ ຂີດແນວໃດເປັນແນວໃດ ເປັນພາສາຈີນເຂົາວ່າຈັ່ງໃດ ເຈົ້າຈື່ເນາະ ຈື່ວ່າເຈົ້າຂີດຈັ່ງໃດເນາະ ຄຳສັບຕົວນັ້ນເນາະ. ເຮົາມາເບິ່ງກັນເລີຍ ຕົວທຳອິດເນາະ ຕຽນ ຕົວນີ້ເນາະ ຕົວນີ້ເຂົາເຈົ້າຮ້ອງຕຽນ. ຕຽນແມ່ນຫຍັງ? ຕຽນກໍຄືແມ່ນຕົວພວກນີ້ນີ້ ນີ້ ພວກນີ້ນີ້ເນາະ ຄືຕິກນີ້ນີ້ ໜຶ່ງ ສອງ ສາມເນາະ ຕຽນ ຕົວນີ້ເຂົາເຈົ້າຮ້ອງວ່າຕຽນ. ຕົວຢ່າງຕາມອັກສອນນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຕົວນີ້ນີ້ ໜຶ່ງເນາະ ນີ້ລະຕຽນ ໜຶ່ງ ສອງ ສາມ ຕຽນທີ່ມັນສະແລັກທາງນີ້ນະ ເຂົາຮ້ອງຕຽນເນາະ ຕົວທີໜຶ່ງນີ້ ຕຽນ ໂອເຄເນາະ. ນີ້ຕົວທີສອງ ບາດນີ້ ຕົວທີສອງ ຕົວທີສອງ ຕົວນີ້ ຮ້ອງວ່າເຫິງ ເຫິງ ເຫິງກໍແປວ່າຂີດຊື່ໆຈັ່ງຊີ້ເນາະ ຂີດຊື່ໆເນາະ ຂີດຊື່ໆ ຂີດຊື່ໆຈັ່ງຊີ້ ເຫິງ ເຊັ່ນວ່າເນາະ ເຊັ່ນວ່າການຂຽນອັກສອນຕົວນີ້ ເຮົາຈະຍົກແຕ່ຈຸດນີ້ເນາະ ຈຸດນີ້ ຍົກຈຸດນີ້ຢ່າງດຽວເນາະ ເຂົາຈະຂຽນທຳອິດເນາະ ເຫິງ ແລ້ວກະສູ້ ສູ້ ເຫິງ ອັນນີ້ແຫຼະ ຄຳວ່າເຫິງແປວ່າຂີດຈັ່ງຊີ້ ເຫິງເນາະ ຈື່ໄວ້ເນາະ. ອັນນີ້ເປັນກົດຕົວທີສອງເນາະ ເຫິງ ໂອເຄເນາະ. ໄປເບິ່ງຕົວຕໍ່ໄປ ຕົວທີສາມເນາະ ເບິ່ງຕົວທີສາມ ຕົວນີ້ເນາະ ຕົວທີສາມ ເຂົາເຈົ້າຮ້ອງຊູ້ ຊູ້ ມັນຂີດຊື່ໆແນວນີ້ເນາະ ຊູ້ ຊູ້ ກໍຄືນີ້ເນາະ ຢູ່ໃນຄຳສັບຕົວນີ້ມີສອງອັນນີ້ເນາະ ຂີດ ໜຶ່ງ ສອງເນາະ ຂີດຊື່ລົງມານີ້ເນາະ ໜຶ່ງ ສອງ ຕົວນີ້ລະເຂົາເຈົ້າຮ້ອງຊູ້ ຊູ້ ແປວ່າຂີດລົງລຸ່ມເນາະ ຊູ້ ກໍຕາມຕົວນີ້ເລີຍເນາະ ຕາມຕົວນີ້ເນາະ ການຂຽນກໍຕາມຕົວນີ້ຊື່ໆ ທີ່ຈິງຂີດຊື່ໆລົງມາເນາະ ໂອເຄເນາະ. ຕົວທີສາມ ອັນນີ້ ຕົວທີສີ່ ໂທດເນາະ ຕົວທີສີ່ແມ່ນຫຍັງ? ເຜຍ ເຜຍແມ່ນຫຍັງ? ເຂົາຈະເລີ່ມແຕ່ທາງເທິງມານີ້ ເລີ່ມຈັ່ງຊີ້ເດ້ ເລີ່ມທາງເທິງມາຈັ່ງຊີ້ ອັນນັ້ນເຂົາຮ້ອງເຜຍ ແບບມືປັດຈັ່ງຊີ້ເນາະ ຄ້າຍໆເອົາມີດສະແລັກຈັ່ງຊີ້ ເຜຍເນາະ ຄ້າຍໆເຮັດເຜຍຈັ່ງຊີ້ເນາະ ຈັ່ງຊີ້ ອັນນີ້ລະເຂົາເຈົ້າຮ້ອງເຜຍເນາະ ຈື່ເນາະ ຕົວນີ້ເຂົາເຈົ້າຮ້ອງວ່າເຜຍເນາະ ໂອເຄເນາະ. ຕໍ່ໄປຕົວທີຫ້າເນາະ ຕົວທີຫ້າ ຕົວທີຫ້າ ໜ້າ ຕົວນີ້ເຂົາຮ້ອງວ່າໜ້າ ໜ້າເນາະ ເຊັ່ນວ່າເຮົາຂຽນຕ້າ ຕົວຢ່າງຕ້າ ໜຶ່ງ ສອງ ສາມ ຕົວນີ້ແຫຼະເຂົາຮ້ອງໜ້ານີ້ ຕົວທີສາມນີ້ແຫຼະນີ້ ຕົວນີ້ແຫຼະເຂົາຮ້ອງໜ້າເນາະ ຕາມນີ້ເລີຍເນາະ ໜ້າ ຈີນເຮົາວ່າໜ້າເນາະ ຈື່ໄວ້ເນາະ. ຕົວຕໍ່ໄປ ຕົວທີຫົກ ຕົວທີຫົກເນາະ ຕົວທີຫົກແມ່ນເຂົາຮ້ອງວ່າຖີ ຖີແມ່ນຈາກລຸ່ມຂຶ້ນເທິງເນາະ ຈາກນີ້ຂຶ້ນເທິງ ຖີຈັ່ງຊີ້ເນາະ ຖີ ຖີ ຄວາມໝາຍເລີ່ມຈາກລຸ່ມຂຶ້ນເທິງ ຈົດຂຶ້ນໄປຈັ່ງຊີ້ເນາະ ຮ້ອງຖີ ອັກສອນຕົວນີ້ເນາະ ຖີ ກໍຄືຂຽນຕົວທາງໜ້າຂອງຄຳສັບນີ້ເນາະ ຕົວຢ່າງ ໜຶ່ງ ສອງ ສາມ ຕົວນີ້ແຫຼະຖີ ເຫັນບໍ່ ຂີດຂຶ້ນເທິງນີ້ ຮ້ອງວ່າຖີເນາະ. ໂອເຄ ຕໍ່ໄປ ຕົວທີເຈັດ ບັດນີ້ຕົວທີເຈັດເນາະ ຕົວທີເຈັດເຂົາເຈົ້າຮ້ອງວ່າຊູ້ໂກ ຊູ້ແມ່ນຫຍັງ? ເຮົາເວົ້າແລ້ວ ຊູ້ແມ່ນຂີດລົງລຸ່ມຈັ່ງຊີ້ເນາະ ໂກ ບັດນີ້ ໂກ ຕົວນີ້ ໂກ ໂກກໍແປວ່າເກາະເນາະ ຂີດລົງລຸ່ມແລ້ວເກາະຂຶ້ນ ຊູ້ໂກ ໜຶ່ງ ຈັ່ງຊີ້ເນາະ ນັ້ນແຫຼະ ຂີດລົງແລ້ວເກາະໜ້ອຍໜຶ່ງ ຈັ່ງຊີ້ ຄ້າຍໆຮູບນີ້ເລີຍ ຄວາມໝາຍຂີດລົງມາກ່ອນ ແລ້ວກະເກາະໜ້ອຍໜຶ່ງ ອັນນັ້ນຮ້ອງຊູ້ໂກ ຊູ້ໂກ ຕາມ ຕາມນີ້ເລີຍເນາະ. ອັນນີ້ແມ່ນຄຳອ່ານ ອັນນີ້ ຊູໂກ ຈື່ໄວ້ເນາະ 78 ນີ້ກໍຄືເຈັດເນາະ ເຈັດລັກສະນະເນາະ ເພາະມັນມີສາມໜ້າ ໜ້າລະເຈັດເນາະ ທັງໝົດເປັນ 21 ລັກສະນະ ການຂີດ ຫຼືວ່າການຂຽນເນາະ ການຂຽນອັກສອນຈີນເນາະ ທັງໝົດມີ 21 ລັກສະນະ ແຕ່ວ່າໜ້າທຳອິດມີເຈັດ. ເຮົາໄປເບິ່ງໜ້າຕໍ່ໄປເນາະ ເບິ່ງໜ້າຕໍ່ໄປ ໜ້າຕໍ່ໄປເນາະ ເລີ່ມຈາກທຳອິດເລີຍເນາະ ຕົວທີແປດ ຕໍ່ຈາກຕົວເມື່ອກີ້ນີ້ ຫວານໂກ ຫວານໂກ ຫວານແມ່ນຫຍັງ? ຫວານແປວ່າໂຄ້ງ ຈັ່ງຊີ້ ໂກແມ່ນຫຍັງ? ຍັກຫົວຈັ່ງຊີ້ເນາະ ຫວານໂກ ຫວານໂກ ຈັ່ງຊີ້ເນາະ. ອັນນີ້ລະ ເລີ່ມຈາກທາງເທິງມາເນາະ ຈະແປວ່າໂຄ້ງແລ້ວກໍເກາະຂຶ້ນເນາະ ຄັນຊິແປເນາະ ບໍ່ຊິແປ ມັນໂຄ້ງແລ້ວເກາະຂຶ້ນເນາະ. ຕໍ່ໄປ ບາດນີ້ໂຄ້ງຈາກທາງຫງາຍເນາະ ມື້ນີ້ໂຄ້ງທາງຄວ່ຳເນາະ ພາສາຈີນວ່າ ເສຍໂກ ເສຍແມ່ນຫຍັງ? ເສຍແມ່ນຕົວນີ້ ແລ້ວກໍໂກ ໂກແມ່ນເກາະເນາະ ຈື່ໄວ້ເນາະ ຕາມຮູບນີ້ເນາະ ເລີ່ມຈາກທາງເທິງເດີ ເສຍໂກ ເສຍໂກເນາະ ຈື່ເນາະ. ຕົວຕໍ່ໄປ ຕົວທີ 10 ເນາະ ຮູບແບບຕົວ ລັກສະນະຕົວທີ 10 ຊູ ຊູແມ່ນຫຍັງ? ຊູແມ່ນລົງລຸ່ມຊື່ໆ ຈັ່ງຊີ້ເນາະ ແລ້ວກະຫວານ ຫວານແມ່ນຫຍັງ? ໂຄ້ງ ຫວານຈັ່ງຊີ້ເນາະ ຊູຫວານ ຊູຫວານ ຄັນສັ້ນໆ ຈັ່ງຊີ້ເນາະ ຊູແລ້ວກະເກາະຈັ່ງຊີ້ ເຂົາຈະຮ້ອງວ່າ ຊູໂກເນາະ ແຕ່ວ່າຫວານກໍຕ້ອງໂຄ້ງໆ ເນາະ ຊູແລ້ວກໍຫວານຈັ່ງຊີ້ ໂຄ້ງໆ ຈັ່ງຊີ້ ອັນນັ້ນລະກໍວ່າຊູຫວານ ຕາມຮູບຕົວນີ້ເນາະ. ເອົາຕົວທີ 10 ແລ້ວລົບອອກກ່ອນ ຕົວທີ 11 ຕໍ່ບາດນີ້ ເອົາຕົວທີ 11 ຊູຫວານໂກ ບາດນີ້ຫຼາຍຂັ້ນຕອນນະບາດນີ້ ຊູຫວານໂກ ເຫັນບໍ່? ມັນຈະມີຫົວນີ້ນີ້ ຕົວນີ້ແຫຼະເຂົາຮ້ອງໂກເນາະ ຊູແມ່ນຕົວລຸ່ມໆ ນີ້ ແລ້ວກໍຫວານຈັ່ງຊີ້ ໂກ ໂກແມ່ນຕົວຢິກຂຶ້ນນີ້ ຊູຫວານໂກ ລັກສະນະຕົວ 11 ເນາະ. ຕໍ່ໄປ ລັກສະນະຕົວທີ 12 ຊູຖີ ຄຳວ່າຖີແມ່ນຫຍັງ? ຂຶ້ນເທິງເນາະ ຊູ ແລ້ວກະຖີ ຖີແບບຍັກຂຶ້ນໄປຫັ້ນ ບໍ່ແມ່ນໂກເດີເນາະ ບໍ່ແມ່ນໂກເນາະ ຄັນໂກແມ່ນຈັ່ງຊີ້ແຫຼະ ຍັກໜ້ອຍໜຶ່ງ ແຕ່ວ່າຄັນຊູແລ້ວກະຖີ ຖີລັກສະນະແນວນີ້ເນາະ ຕາມຮູບຕົວນີ້ເນາະ ຊູຖີເນາະ ບໍ່ແມ່ນຊູໂກ ຊູຖີເນາະ ຕົວນີ້ເນາະ. ຕໍ່ໄປຕົວ 13 ເຮິງໂກ ເຮິງແມ່ນຫຍັງ? ເຮິງແມ່ນຂີດຊື່ໆ ເນາະ ແຕ້ມໃໝ່ເນາະ ເຮິງແມ່ນຕົວ 13 ເດີ ເຮິງແມ່ນຫຍັງ? ເຮິງແມ່ນຂີດຊື່ໆ ແນວນີ້ ໂກ ເຫັນບໍ່? ມັນຂີດຊື່ໆ ແລ້ວເກາະເຂົ້າມາເນາະ ຕາມຕົວ 13 ນີ້ແຫຼະ ຂີດຊື່ໆ ເກາະເຂົ້າມາ ຕົວນີ້ເຂົາເຈົ້າຮ້ອງວ່າເຮິງໂກເນາະ ເຮິງໂກ. ຕົວຕໍ່ໄປ ຕົວ 14 ເນາະ ເຮິງເຈືອ ເຈືອແມ່ນຫຍັງ? ເຈືອແມ່ນຂີດຊື່ເນາະ ຕັດ ສົມມຸດວ່າ ເຮິງເຈືອ ຊື່ຈັ່ງຊີ້ເນາະ ຈັ່ງຊີ້ກໍຮ້ອງເຈືອເນາະ ເຮິງເຈືອ ເຮິງເຈືອ ຕົວນີ້ເນາະ ເຮິງເຈືອ. ໂອເຄ ເຮົາໄປເບິ່ງຕົວຕໍ່ໄປອີກເນາະ ໜ້າຕໍ່ໄປ ໜ້າສຸດທ້າຍເນາະ ໜ້າຕົວນີ້ແຮງຍາກຂຶ້ນເນາະ ຫຼາຍຢ່າງເນາະ ເພາະສະນັ້ນຕ້ອງໄດ້ຮຽນຮູ້ທຸກຢ່າງກ່ອນຈະຂຽນພາສາຈີນໄດ້ເນາະ. ເລີ່ມຕົວ 15 ໂອເຄ ຕົວ 15 ເຮິງ ເຮິງແມ່ນແນວນີ້ເນາະ ເຮິງເຈືອໂກ ເຮິງເຈືອໂກ ຕາມນີ້ເດີ. ເອົາ ຂຽນໃໝ່ອີກຄັ້ງເນາະ ເຮິງເຈືອໂກ ເຮິງເຈືອໂກ ອັນນີ້ແຫຼະເຂົາເຈົ້າຮ້ອງເຮິງເຈືອໂກເນາະ ຮູບແບບຕົວນີ້ເນາະ. ຕົວຕໍ່ໄປ ຕົວທີ 16 ເນາະ ເຮິງເຜຍ ຈື່ຕິ ຕົວແນວນີ້ມັນຮ້ອງເຜຍເນາະ ເພາະສະນັ້ນ ເຮິງ ແລ້ວກະເຜຍ ເຮິງ ແລ້ວກະເຜຍເນາະ ກໍຕາມຕົວນີ້ເນາະ ເຮິງເຜຍ ກໍຄວາມໝາຍ ຂີດຊື່ແລ້ວກະຫັກລົງມາເນາະ ຫັກລົງມາ ນັ້ນກໍຮ້ອງເຜຍເນາະ. ໂອເຄເນາະ ເຮິງເຜຍ. ໂອເຄ ຕົວຕໍ່ໄປ 17 ເຜຍເຈືອ ເຜຍເຈືອ ເຜຍແມ່ນອັນນີ້ແມ່ນບໍ່? ເຈືອກໍຕ້ອງຫັກມຸມເນາະ ຫັກມຸມກັບອັນນີ້ເນາະ ຂີດຊື່ຈັ່ງຊີ້ເນາະ ເຜຍເຈືອ ເຜຍເຈືອ ຕົວນີ້ເດີ ເຜຍເຈືອ ແປຕາມຕົວນີ້ເລີຍເນາະ. ອັນນີ້ກໍເປັນຮູບແບບທີ 17 ລັກສະນະທີ 17 ມາເບິ່ງລັກສະນະທີ 18 ເຜຍຕຽນ ເຜຍຈັ່ງຊີ້ເນາະ ເຜຍຈັ່ງຊີ້ ບາດນີ້ຈັ່ງຊີ້ແມ່ນຫຍັງ? ຕຽນ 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 ໝົດຈັ່ງຊີ້ເນາະ. ເພາະສະນັ້ນ ເຜຍ ແລ້ວກໍຕຽນ ເຜຍ ແລ້ວກໍຕຽນ ເຜຍຕຽນ ຕົວນີ້ຕົວ 18 ເນາະ. ຕໍ່ໄປຕົວ 19 ຕົວ 19 ນີ້ກໍຢາກຍາວຢູ່ເນາະ ເຮິງ ເຮິງແມ່ນຫຍັງ? ຂີດຊື່ເນາະ ແລ້ວກະເຈືອ ເຈືອລົງລຸ່ມເນາະ ລົງລຸ່ມຈັ່ງຊີ້ ລົງລຸ່ມນີ້ ແລ້ວກະຫວານ ຫວານແມ່ນໂຄ້ງຈັ່ງຊີ້ ໂກ້ ຈັ່ງຊີ້ ເຮິງ ເຈືອ ຫວານ ໂກ້ ເຮິງ ເຈືອ ຫວານ ໂກ້ ສີ່ອັນພຸ້ນ ຕົວນີ້ເນາະ. ຕົວນີ້ແມ່ນລັກສະນະທີ 19 ລັກສະນະທີ 20 ເນາະ ລັກສະນະທີ 20 ກໍຫຼາຍເນາະ ຫຼາຍເຕີບ ສາມສີ່ອັນພຸ້ນ ຫ້າອັນພຸ້ນ ຕົວນີ້ ສີ່ເນາະ ສີ່ອັນເນາະ ເຮິງ ເບິ່ງຕົວ 19 ກ່ອນ ເຮິງ ມັນວ່າຫຍັງອີກ? ເຮິງ ແລ້ວກະເຈືອເນາະ ເຈືອ ແລ້ວແມ່ນຫຍັງອີກ? ເຈືອ ຄວາມໝາຍໂຕມັນຫັກ ໂຕມັນຫັກ ໂຕນີ້ກໍຮ້ອງເຈືອມັນເນາະ ຫັກໄປ ແລ້ວຈຶ່ງແມ່ນຫຍັງ? ເຜຍ ຈັ່ງຊີ້ເນາະ ຈັ່ງຊີ້ ຊີ້ເນາະ ເຮິງ ເຈືອ ເຈືອ ເຜຍ ເຮິງ ເຈືອ ເຈືອ ເຜຍ ຕົວນີ້ເນາະ ເຮິງ ເຈືອ ເຈືອ ເຜຍ ຄືສ່ວນຫຼາຍເຮົາຂຽນເລີະເນາະ ຂຽນເລີະຈັ່ງຊີ້ແຫຼະ ຂຽນແບບໄວໆເນາະ. ໂອເຄ ໂຕສຸດທ້າຍ ໂຕສຸດທ້າຍເຂົາຮ້ອງຫຍັງ? ໂຕສຸດທ້າຍເຂົາຮ້ອງວ່າ ຊູ ເຈືອ ເຈືອ ໂກ້ ຊູ ເຈືອ ເຈືອ ໂກ້ເນາະ ຊູ ເຈືອ ເຈືອ ໂກ້ເນາະ ຕົວນີ້ເນາະ ເນາະ. ແລະ ນີ້ກໍຄື 21 ລັກສະນະການຂີດເນາະ ການຂີດໃນການຂຽນພາສາຈີນເນາະ. ເຮົາຈະຂຽນພາສາຈີນໃຫ້ມັນໄດ້ ໃຫ້ມັນເກັ່ງ ເຮົາຕ້ອງຮູ້ 21 ລັກສະນະທີ່ອາຈານແນະນຳນີ້ເນາະ. ທັງໝົດແມ່ນຢູ່ໃນ 21 ລັກສະນະທີ່ເຮົາເຫັນນີ້ເນາະ. ໃຫ້ຕັ້ງໃຈເນາະ. ຂໍຂອບໃຈ.